ເຮ້ ມື້ນີ້ມາໃນເມນູແກງປາຈົກ. ບໍ່ແນ່ໃຈວ່າເວົ້າຖືກບໍ່ນໍ ແຕ່ວ່າຖ້າວ່າແມ່ນໃຜຮູ້ວ່າປານີ້ຫັ້ນນະ ມັນແມ່ນປາຈົກແທ້ບໍ່ ຫຼືວ່າມັນເປັນປາໂຈຫັ້ນນະ ກະບໍ່ແນ່ໃຈຊື່ ແຕ່ວ່າກະມັກກິນຕະຫຼອດ ກິນປະຈຳ. ແຕ່ສ່ວນຫຼາຍປົກກະຕິຫັ້ນນະ ປາໂຕນີ້ນີ້ແມ່ນຖ້າວ່າໄປຕະຫຼາດທົ່ວໄປເນາະ ກະບໍ່ແມ່ນວ່າຈະຊອກງ່າຍເດ້. ເພາະວ່າສ່ວນຫຼາຍຫັ້ນນະ ຢູ່ຕະຫຼາດທົ່ວໄປຫັ້ນນະ ແມ່ນເຂົາເຈົ້າຈະເອົາໄວ້ໃຫ້ກັບຮ້ານຄ້າທີ່ເຂົາເຈົ້າຂາຍອາຫານຫັ້ນນະ ແລ້ວເຂົາເຈົ້າຈະເໝົາ ແລ້ວມັນຈະໝົດໄວ ຖ້າວ່າໄປຊ້າ. ຄັນໄປຕອນເຊົ້າມັນກະຈະຍັງມີຢູ່ຫັ້ນນະ ກະເປັນນຳບາງບ່ອນອີກໄດ໋. ແຕ່ອັນນີ້ກະໂຊກດີທີ່ແບບເຮົາກະມີຄ້າປະຈຳທີ່ແບບມີເບີໂທເຂົາເຈົ້າຫັ້ນນະ ເຮົາກະຈະມັກຊື້ຢູ່ໄອເຕັກ. ເວລາທີ່ມີປາເຂົາເຈົ້າກະຈະຈົ່ງໄວ້ໃຫ້ເນາະ ເພາະວ່າເຮົາເປັນຄ້າປະຈຳເຂົາເຈົ້າຕະຫຼອດຫັ້ນນະ ເຂົາເຈົ້າກະຈະໂທບອກວ່າ ເອີ ມື້ນີ້ມີປາ ເຮົາກະໄປເອົາ. ແຕ່ທີ່ມັກຊື້ປາຢູ່ໄອເຕັກຫັ້ນນະ ແລະບໍ່ໄດ້ໄປຊື້ຢູ່ຕະຫຼາດທົ່ວໄປຫັ້ນ ຍ້ອນໜຶ່ງ ປາຢູ່ໄອເຕັກທີ່ຄົນເຂົາເຈົ້າຂາຍ ມັນຈະມີອາທິດໜຶ່ງທີ່ເຂົາລົງມາຂາຍວັນພຸດກັບວັນເສົາ. ເຂົາເຈົ້າຈະນັ່ງຂາຍເປັນແຖວຢູ່ເດີ່ນໄອເຕັກ ແມ່ນເຂົາເຈົ້າຈະຂາຍ 8 ໂມງຫາ 12 ໂມງ 1 ໂມງ ອີ່ຫຍັງປະມານນີ້ແຫຼະ ແລ້ວເຂົາເຈົ້າກໍເມືອຫັ້ນນະ. ແຕ່ວ່າປານີ້ນະ ແມ່ນເປັນຍ້ອນວ່າເຮົາຊື້ຢູ່ນັ້ນມັນສົດ ແລ້ວກະມັນຈະບໍ່ຄ້າງຄືນ ຫຼືວ່າມັນ ຄືຄວາມໝາຍ ເຂົາເຈົ້າຂາຍ ເຂົາເຈົ້າຕ້ອງຂາຍໃຫ້ແລ້ວມື້ນີ້ ແລ້ວມື້ຕໍ່ໄປເຂົາເຈົ້າກໍບໍ່ໄດ້ລົງມາຂາຍຢູ່ນີ້ແລ້ວຫັ້ນນະ. ແລ້ວການທີ່ເບິ່ງປາວ່າມັນສົດບໍ່ຫັ້ນນະ ແມ່ນເຮົາເບິ່ງຈາກເລືອດທີ່ມັນອອກມາຈາກປາເນາະ ເວລາເຂົາເຈົ້າຟັນຫຍັງຕ່າງໆເນາະ ມັນຈະແດງແບບເປັນສີສົດຫັ້ນນະ ມັນຈະບໍ່ຈືດ ແລະໂຕປາຫັ້ນນະ ມັນກະບໍ່ເລະ ມັນຈະແໜ້ນ. ອັນນັ້ນກະປະເມີນໂລດວ່າມັນເປັນປາສົດ. ກະເອົາສ່ຳນີ້ກ່ອນ ຝອຍດົນແລ້ວເນາະ ກະມາລ້າງ ແລ້ວກະຕຽມຜັກຕຽມຫຍັງເພື່ອຊິມາຂົ້ວ ມາຂົ້ວວ່າຊັ້ນ ເອົາມາເຮັດແກງເນາະ. ເທື່ອນີ້ແມ່ນເຮົາຊິເອົາມາເຮັດແກງ. ຜັກທີ່ລ້າງຢູ່ກະເປັນຜັກອີ່ຕູ່ເນາະ ແລ້ວກະມີໝາກເລັ່ນ ໃບມະຂາມ ແລ້ວກະຈະມີເຫັດເຟືອງ. ທາງນີ້ກະບໍ່ຄ່ອຍຈະຖະໜັດເຮັດອາຫານລາວ ແຕ່ກະຢາກກິນເນາະ ກະເລີຍວ່າຖາມແມ່ຄ້າວ່າ ຄັນຢາກເຮັດສົ້ມປາຫັ້ນນະ ຕ້ອງແມ່ນຜັກຫຍັງມັນເຂົ້າກັນ ເຂົາເຈົ້າກະບອກມາວ່າມີສາມຢ່າງນີ້ແຫຼະ. ບາງກີ້ກະໄດ້ໃສ່ປາ ແຕ່ວ່າເວລາທີ່ໃສ່ປາແລ້ວປ່ອຍໃຫ້ນ້ຳຟົດ ປາກະບໍ່ຕ້ອງຄົນ ເພາະວ່າບໍ່ເຮັດໃຫ້ປາຄາວເນາະ. ແລ້ວກໍໃສ່ເຄື່ອງປຸງ ນ້ຳປາ ເກືອ ຂະນໍ ໝາກເລັ່ນ ໝາກຂຽວໆ ຫວ່າງກີ້ນີ້ເນາະ ແມ່ນໝາກສົ້ມທີ່ເຮົາກຳລັງເລັ່ນຢູ່ຫັ້ນນະ ມັນຈະເຮັດໃຫ້ແກງມັນສົ້ມ. ມັນຊື່ໝາກອີ່ຫຍັງແຫຼະ ບໍ່ຮູ້ ລືມຊື່ລະ. ປົກກະຕິຈະຕ້ອງເອົາໝາກຂາມເນາະ ແຕ່ວ່າຮູ້ສຶກວ່າສ່ວນໂຕຫັ້ນນະ ບໍ່ມັກອັນໝາກຂາມ ເລີຍວ່າເອົາເປັນໝາກອັນນີ້ແທນ ໃສ່ກັບແກງ ຮູ້ສຶກວ່າມັນສົ້ມດີຫັ້ນນະ. ແລ້ວເຮົາກະໃສ່ນ້ຳປາຊິມເອົາເນາະ ຕອນສຸດທ້າຍເຮົາຈຶ່ງເອົາຜັກລົງ ແລ້ວກະຕຽມເສີບ. ໜ້າຕາມັນກະອອກມາເປັນແບບນີ້ແຫຼະ ແຕ່ວ່າສົ້ມອີ່ຫຼີເດ້ ແຊບ. ໄປກິນເຂົ້າກ່ອນເດີ້.